ນ້ອງເປັນນັ່ງປະຄອງທ້ອງມອງຫົວໃຈ, ນ້ອງພອນໃຫ້ກອດລູກນ້ອຍຖ້າຄວາມຫວັງ. ແສງຕາເວັນຍັງບໍ່ເຫັນທີ່ປາຍທາງ, ແຕ່ພະລັງແຫ່ງຄວາມຮັກຍັງຄົງຄອຍ. ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ຈາກຄລິບທີ່ເປັນກະແສຂ່າວໃນຕອນນີ້ ແມ່ນການຕິດຕາມຂ່າວຂອງສອງຄົນທີ່ຕິດຖ້ຳ ນະ ພານໄຊ ໃນປັດຈຸບັນນີ້, ກໍຄືໃນມື້ວານນີ້ ຕາມຫາເບິ່ງຄລິບຈາກການບອກເລົ່າໃນຊ່ອງຂອງບ່າວຕຽງທອງ Channel. ເມື່ອຄືນນີ້ບ່າວຕົ້ນກໍໄດ້ເຂົ້າໄປເບິ່ງແລ້ວ ເປັນເລື່ອງທີ່ໜ້າເສົ້າຫຼາຍພີ່ນ້ອງ, ເພາະວ່າສອງຄອບຄົວນີ້ຍັງຄົງລໍຄອຍຄວາມຫວັງ ແລະ ພະລັງໃຈຢູ່. ສ່ວນຜົວຂອງນ້ອງປິນເອງ ກໍແມ່ນເປັນເທື່ອທຳອິດທີ່ວ່າຜົວຂອງນ້ອງປິນເຄີຍເຂົ້າໄປໃນຖ້ຳ, ຫວັງວ່າຈະຫາເງິນມາຈຸນເຈືອຄອບຄົວ, ແຕ່ທຳມະຊາດຖືກລົງໂທດພີ່ນ້ອງ. ໃນມື້ກ່ອນ ໃນວັນທີ 15 ທີ່ຜ່ານມາ, ທາງຄອບຄົວຂອງນ້ອງປິນ ແລະ ນ້ອງພອນ ໄດ້ລົງໄປຄົ້ນຫາຕາມຄຳທຳນາຍຂອງໝໍວ່າ ວັນທີ 15 ພວກເຂົາຈະຍ່າງອອກມາເອງ. ແຕ່ເມື່ອໄປລໍຄອຍທີ່ປາກຖ້ຳແລ້ວຍັງບໍ່ເຫັນໃຜອອກມາ, ທາງທີມງານຕຸນເອຈຶ່ງໄດ້ພາກັນລົງໄປຊອກຫາ ແລະ ເມື່ອເຂົ້າໄປໃນຖ້ຳແລ້ວ ນ້ຳກໍຍັງມີຫຼາຍຢູ່, ທັງທີ່ໜ້າປາກຖ້ຳນັ້ນບໍ່ມີນ້ຳ, ນ້ຳລົດລົງຫຼາຍແລ້ວ ແລະ ພວກເຂົາຈຶ່ງເຂົ້າໄປໃນປາກຖ້ຳ. ເມື່ອຮອດໂຖງທີ່ວ່າຈຸດທີ່ໃກ້ຈະເຫັນສອງຄົນນັ້ນ ແມ່ນນ້ຳຍັງມີຫຼາຍ ບໍ່ສາມາດເຂົ້າໄປໄດ້ ແລະ ກໍຫີນກໍປິດປາກຖ້ຳອີກພີ່ນ້ອງ. ນີ້ຄືຄວາມເຊື່ອທີ່ທາງບ້ານເວົ້າວ່າ ຫຼື ຄຳທຳນາຍຂອງໝໍຜີວ່າ ເພິ່ນຕ້ອງການສິ່ງຂອງນັ້ນກັບຄືນ, ແຕ່ຕາມການບອກເລົ່າໃນຄລິບວ່າມີຄົນເອົາຄຳອອກມາຫຼາຍ, ແຕ່ເມື່ອໄປສົ່ງຄືນນັ້ນພັດໜ້ອຍ, ເພິ່ນຈຶ່ງກັກສອງຄົນນີ້ໄວ້. ອັນນີ້ຄືຕາມຄຳບອກເລົ່າຂອງເມຍເດີພີ່ນ້ອງເດີ. ບ່າວຕົ້ນກໍມາເລົ່າສູ່ພໍ່ແມ່ພີ່ນ້ອງໄດ້ຟັງ. ຫຼາຍຄົນກໍເຊື່ອວ່າເພິ່ນຕ້ອງການຕົວຕາຍຕົວແທນ. ມື້ນີ້ບ່າວຕົ້ນກໍຈະມາເວົ້າເລື່ອງການຕົວຕາຍຕົວແທນຕໍ່ເນາະ. ເມື່ອການຄົ້ນຫາລ່ວງເລີຍໄປຮອດເກືອບຮອດ 1 ເດືອນວ່າຊັ້ນພີ່ນ້ອງ, ຄຳເວົ້າເລື່ອງลี้ລັບກໍເລີ່ມໜາຫູຂຶ້ນເນາະ. ຊາວບ້ານ ແລະ ຫຼາຍຄົນເຊື່ອວ່າເພິ່ນຢາກໄດ້ຕົວຕາຍຕົວແທນ. ເຂົາເຈົ້າເຊື່ອວ່າຖ້ຳແຫ່ງນີ້ມີຄວາມສັກສິດ ແລະ ວິນຍານສິງສະຖິດຢູ່ ແລະ ເມື່ອຄົນກ້າວເຂົ້າໄປ, ວິນຍານເຫຼົ່ານັ້ນອາດຈະບັງຕາ ແລະ ກັກສອງຄົນນີ້ໄວ້. ຄຳວ່າຕົວຕາຍຕົວແທນ ມັນເປັນຄຳທີ່ຟັງແລ້ວໜ້າຢ້ານກົວ ແລະ ເປັນດັ່ງມີດທີ່ແທງລົງກາງໃຈຂອງຄອບຄົວຜູ້ປະສົບໄພ. ມັນເຮັດໃຫ້ຄອບຄົວຫວັງທີ່ເຄີຍມີເລີ່ມທົດສອບດ້ວຍຄວາມກົວ, ແຕ່ທ່າມກາງຄວາມສິ້ນຫວັງນັ້ນ, ພວກເຂົາກໍໄດ້ເຫັນສິ່ງທີ່ງົດງາມ, ນັ້ນກໍຄືນ້ຳໃຈຂອງມະນຸດ. ທີມກູ້ໄພທີ່ບໍ່ເຄີຍປະເຄີຍຖິ້ມຄອບຄົວຂອງພວກເຂົາ ແລະ ກະຍາດຕິພີ່ນ້ອງບໍ່ເຄີຍປະເຄີຍຖິ້ມຂອງພວກເຂົາ ແລະ ກໍມີທີມງານຢູທູບເບີໃຈບຸນທີ່ບໍ່ເຄີຍປະເຄີຍຖິ້ມຂອງພວກເຂົາ, ເພາະວ່າພວກເຂົາຮ່ວມແຮງຮ່ວມໃຈກັນນຳເຂົ້າປາອາຫານ ແລະ ເງິນຈຳນວນໜຶ່ງມາໃຫ້ກຳລັງໃຈຄອບຄົວ. ພວກເຂົາພິສູດໃຫ້ເຫັນວ່າ ເຖິງທຳມະຊາດ ຫຼື ສິ່ງลี้ລັບຈະປິດກັ້ນພວກເຂົາໄວ້ໜັກສ່ຳໃດ, ແຕ່ພະລັງແຫ່ງຄວາມຮັກ, ຄວາມດີຈະບໍ່ມີວັນຕາຍ. ຜ່ານໄປແລ້ວ 30 ວັນ, ນ້ອງປິນ ແລະ ນ້ອງພອນຍັງຄົງຖ້າຢູ່ບ່ອນນັ້ນ, ຍັງຄົງລໍຄອຍກັບການກັບມາຂອງຜົວທີ່ເດັດດ່ຽວ. ເລື່ອງລາວຂອງນາງບໍ່ແມ່ນພຽງແຕ່ຂ່າວ ຫຼື ເລື່ອງການຕິດຖ້ຳ, ແຕ່ມັນຄືບົດຮຽນອັນຍິ່ງໃຫຍ່ທີ່ສອນໃຫ້ເຮົາຮູ້ເຖິງຄຸນຄ່າຂອງຄຳວ່າຄອບຄົວ. ຜົວທີ່ຍອມສ່ຽງຊີວິດເຂົ້າໄປໃນຖ້ຳເທື່ອທຳອິດເພື່ອຫາເງິນ ແລະ ເມຍອຸ້ມທ້ອງ 3 ເດືອນ ທີ່ຍັງຄົງປັກຫຼັກລໍຖ້າຜົວບໍ່ຍອມໜີ. ພວກເຮົາທຸກຄົນທີ່ຕິດຕາມຊ່ອງນີ້ ຂໍສົ່ງກຳລັງແຮງໃຈ ແລະ ພະລັງບຸນທຸກປະການໄປເຖິງ ນະ ຖ້ຳພານໄຊ. ຂໍໃຫ້ມີປາຕິຫານເກີດຂຶ້ນ. ຂໍໃຫ້ສິ່ງສັກສິດເປີດທາງ ແລະ ຂໍໃຫ້ທ້າວລັດທ້າວເບກັບຄືນມາຫາອ້ອມກອດຂອງລູກຂອງເມຍຢ່າງປອດໄພໃນໄວວັນນີ້. ຄັບພີ່ນ້ອງ ຕອນນີ້ກໍຢູ່ ສຳນັກງານສະມາຄົມສາຍພູເຂົາຄວາຍນະຄັບ ນະຄອນຫຼວງວຽງຈັນ. ບໍ່ທັນໄດ້ໄປໃສດອກ ພາກັນຕຽມເຮັດວຽກໃນພາລະກິດຕໍ່ໄປຢູ່. ດຽວຊິອັບເດດສູ່ຟັງດອກນະຄັບ. ຈິງໆ ກໍຊິວ່າຊິພາກັນກັບບ້ານມື້ນີ້ລະ ແຕ່ວ່າເບິ່ງແລ້ວກໍຈັກຊິຈັ່ງໃດ ເບິ່ງກ່ອນເດີ. ດຽວຊິສົ່ງຂ່າວໃຫ້ຊາບເປັນໄລຍະວ່າເຮົາມີແຜນພາລະກິດອີ່ຫຍັງແດ່ ແຕ່ວ່າປີໜ້າອາດຈະເປັນງານພັດທະນາຂອງໜ່ວຍງານນີ້ແຫຼະ. ເບິ່ງແຈ້ງໃຫ້ຊາບ. ຂ້ອຍໄປເຫັນຄລິບເອື້ອຍອາລິດເນາະ ເອື້ອຍອາລິດທີ່ລາວໂພສ ວັນທີ 11 ຫັ້ນນະ ລາວໂພສຖາມຊື່ທ້າວລັດກັບທ້າວຫຍັງເກາະ ທີ່ວ່າອີກສອງຄົນທີ່ວ່າຕິດໃນຖ້ຳຫັ້ນນະ. ແຕ່ຂ້ອຍຫັ້ນບໍ່ຮູ້ນາມສະກຸນເນາະ ຂ້ອຍກໍຄອມເມັນບອກລາວໄປ. ລາວວ່າຫຼວງປູ່ສິລາຫັ້ນບອກວ່າ ເພິ່ນນັບນິ້ວມືນະ ເພິ່ນວ່າສົບເພິ່ນຫັ້ນບໍ່ເຫັນດວງວິນຍານແລ້ວ. ເພິ່ນບໍ່ຫາຍໃຈປະມານ 4 ມື້ ຄັນ 4 ມື້ນັບຈາກວັນທີ 11 ຫາ ແມ່ນເຂົາເຈົ້າເສຍວັນທີ 7 ວັນທີ 7 ຫາກະຜ່ານມາ ເຂົາເຈົ້າແມ່ນໄດ້ເສຍແລ້ວ. ເຮົາກໍເວົ້າຕາມທີ່ວ່າຫຼວງປູ່ເພິ່ນເບິ່ງໃຫ້ເນາະ ຫຼວງປູ່ເພິ່ນເບິ່ງໃຫ້ວ່າສອງຄົນທີ່ຕິດຖ້ຳຫັ້ນຊິລອດບໍ່. ເພິ່ນກໍເວົ້າວ່າບໍ່ເຫັນດວງວິນຍານ ບໍ່ແນ່ໃຈວ່າອັນທີ່ວ່າບໍ່ເຫັນດວງວິນຍານນີ້ ບໍ່ຮູ້ວ່າມັນອາດຈະແບບຖືກບັງຖືກຫຍັງໄວ້ບໍ່ ເພາະວ່າເພິ່ນວ່າຖ້ຳຫັ້ນເປັນຖ້ຳອາຖັນ ເປັນຖ້ຳທີ່ວ່າມີອີ່ຫຍັງຫຼາຍໆ ໃນສິ່ງທີ່ເຮົາເບິ່ງບໍ່ເຫັນ ສິ່ງທີ່ຕາເຫັນແນມບໍ່ເຫັນ ມີອາຖັນ ແລ້ວກະເປັນຖ້ຳສັກສິດ ເປັນຖ້ຳທີ່ວ່າມີວັດຖຸມົງຄົນອີ່ຫຍັງຫຼາຍ ແຕ່ວ່າສອງຄົນນັ້ນຖືກບັງໄວ້ ກະເລີຍວ່າເຮັດໃຫ້ບໍ່ເຫັນ. ຍາດເຂົາຫັ້ນຢາກໄດ້ສົບອອກມາຫັ້ນນະ ຕ້ອງໄດ້ເຮັດພິທີກ່ອນ ເພິ່ນເວົ້າຫັ້ນ. ສາມາດໄປຕິດຕາມຢູ່ເພຈເອື້ອຍອາລິດໄດ້ ສະໃພ້ຫວຽດ ລາວອັນຈະເບິ່ງດວງຂ້ອຍນີ້ນະ ລາວກະເຊື່ອສັດທາໃນຫຼວງປູ່ສິລາ ຂ້ອຍກະເຊື່ອເດີ ຫຼວງປູ່ສິລາເພິ່ນເວົ້າຫຍັງສ່ວນຫຼາຍຈະແບບຖືກເປະໆໆໆເລີຍ. ເພິ່ນເບິ່ງໃຫ້ແລ້ວ ເພິ່ນວ່າບໍ່ເຫັນຊີວິດແລ້ວ ກະແປວ່າເພິ່ນໄດ້ເສຍໄປແລ້ວ ບໍ່ເຫັນຊີວິດ ບໍ່ເຫັນວິນຍານ ບໍ່ແນ່ໃຈວ່າຖືກອັນຜີຢູ່ຫັ້ນບັງໄວ້ບໍ່ ເພິ່ນເອົາວິນຍານໄປແລ້ວ. ອັນຂ້ອຍຟັງຄລິບຫັ້ນນະ ສອງຄົນນັ້ນຫັ້ນ ຖາມວ່າຊິມີໂອກາດລອດບໍ່ ແມ່ນເຮົາກະເວົ້າຕາມທີ່ວ່າເຮົາໄດ້ຍິນມາ ເຮົາໄດ້ເຫັນມາ. ອັນນີ້ກະເປັນຄວາມເຊື່ອສ່ວນບຸກຄົນເນາະ ມັນກະຢາກ ເຮົາກະເບິ່ງໃນຄວາມເປັນຈິງມັນກະແມ່ນ ເພາະວ່າມັນຫຼາຍອາທິດແລ້ວ ມັນບໍ່ມີໃຜທີ່ຊິອົດເຂົ້າອົດນ້ຳໄດ້ 3-4 ອາທິດແບບນີ້ຫັ້ນນະ.